ໂດຍ ສະບາຍດີ ພໍ້ກັບສະໄຕອຸບົນນີ້ແຫຼະພີ່ນ້ອງ. ມື້ນີ້ຊິພາພີ່ນ້ອງມາເຂົ້າຄົວຕອນທ່ຽງໆ ພີ່ນ້ອງ. ຕຳເຂົ້າປຸ້ນ ພີ່ນ້ອງເຄີຍກິນບໍ່? ຕຳເຂົ້າປຸ້ນ ຕຳຂະໜົມຈີນເນາະພີ່ນ້ອງ. ດຽວເຮົາໄປລວກຜັກຊະກ່ອນເນາະ ລວກຜັກກ່ອນຊິຕຳເຂົ້າປຸ້ນເນາະ. ອັນນີ້ກໍເປັນລວກຜັກ ລວກໃບໝາກຍົມພີ່ນ້ອງ ລວກໃບໝາກຍົມ. ເຄີຍກິນບໍ່ໃບໝາກຍົມພີ່ນ້ອງ? ໃບໝາກຍົມ ແຕ່ເກົ່າກໍເຄີຍກິນ ເຫັນເຂົາເຈົ້າກິນຕຳໝ້ຽງແຫຼະ ແຕ່ວ່ານີ້ມາສູດໃໝ່ພີ່ນ້ອງ ກິນກັບຕຳເຂົ້າປຸ້ນ. ນີ້ຊິເປັນຜັກກະຫຼ່ຳ ກະຫຼ່ຳປີ ລວກຜັກກະຫຼ່ຳປີກ່ອນພີ່ນ້ອງ. ບາງຄົນເພິ່ນກໍຊິກິນສົດໆເລີຍ ບໍ່ຕ້ອງລວກຫັ້ນນະ ບາງຄົນ ແຕ່ວ່າລວກມັນຊິອອກຫວານໆ ລວກມັນຊິແຊບກວ່າບໍ່ລວກ. ສຸກແລ້ວລະພີ່ນ້ອງ ພໍແລ້ວ ສຸກແລ້ວ. ສຳລັບຜັກກໍຊິມີສາມສີ່ຜັກ. ເຮົາຊິລວກກິນກັບຕຳເຂົ້າປຸ້ນເນາະພີ່ນ້ອງ. ນີ້ຊິເປັນລູກບວບ. ບໍ່ຕ້ອງໃຫ້ສຸກແຮງຈົນວ່າເປື່ອຍນະພີ່ນ້ອງ ສຸກພໍດີ ສຸກໆ ມັນຊິໄດ້ຫວານໆ ລູກບວບ. ປິດຝາຈັກໜ່ອຍເນາະພີ່ນ້ອງ. ໄດ້ແລ້ວລະພີ່ນ້ອງ ສຸກແລ້ວ. ມີລູກບວບດ້ວຍ. ເບິ່ງສູດຕຳເຂົ້າປຸ້ນແມ່ນ້ອງເມຊິແຊບບໍ່ພີ່ນ້ອງມື້ນີ້. ອັນນີ້ຊິເປັນຊະອົມພີ່ນ້ອງ ມີຜັກຊະອົມນຳ. ບາງຄົນກໍຊິບໍ່ມັກເນາະ ວ່າມັນເໝັນ ວ່າຂິວວ່າຊັ້ນ. ແຕ່ວ່າເວລາເຮົາລວກກິນກັບຕຳຂະໜົມຈີນນີ້ ຫຼືວ່າຊົ່ວກັບນ້ຳປາແດກ ນ້ຳປາຫຼ້ານີ້ກໍແຊບຄືກັນພີ່ນ້ອງ. ລົດຊາດມັນຊິເຂົ້າກັນເລີຍ. ໄດ້ແລ້ວ. ວ້າວ ສຸກແລ້ວ ສຸກແລ້ວ. ນີ້ຄືລວກຜັກຊະອົມນຳເນາະ. ບາດນີ້ເຮົາໄປຕຳຂະໜົມເສັ້ນກັນເລີຍເນາະພີ່ນ້ອງ. ມາເບິ່ງ ຕຳກັນເລີຍເນາະພີ່ນ້ອງເນາະ. ໃສ່ພິກກ່ອນ ໃສ່ແລ້ວແຕ່ຜູ້ມັກ ມັກເຜັດກໍໃສ່ຫຼາຍພີ່ນ້ອງ ມັກເຜັດກໍບໍ່ຕ້ອງໃສ່ຫຼາຍ. ສອງ ສີ່ ຫ້າລູກ ໂອເຄ. ໃສ່ມະເຂືອເທດ ແລ້ວແຕ່ຜູ້ມັກຄືກັນ ມະເຂືອເທດ ມັກຫຼາຍໃສ່ຫຼາຍເນາະ ບໍ່ສົ້ມແຮງ ສົ້ມແຮງເປັນມະນາວ. ຜົງຊູລົດ ເປັນນ້ຳປາຮ້າທອດ ເປັນບໍ່ເນາະ? ນ້ຳຕານຈັກໜ້ອຍ. ເອົາເຂົ້າປຸ້ນລົງເລີຍພີ່ນ້ອງ. ຊີມເບິ່ງໄດ້ເລີຍພີ່ນ້ອງ ຊີມເບິ່ງໄດ້ເລີຍ. ອາເມດ ເອົາຊ້ອນໃຫ້ແມ່ດູລູກ ຂ້າງບົນ ເຫັນບໍ່? ເອົາສ້ອມບໍ່? ຄັບ ເອົາສ້ອມຢູ່ ຄັບ ຂອບຄຸນຄັບ. ຊີມເບິ່ງກ່ອນ ຊີມເບິ່ງກ່ອນພີ່ນ້ອງ. ໂອ້ໂຫ ສົ້ມອະ ຂາດປາແດກໜ້ອຍໜຶ່ງ. ນີ້ຄືຕຳເຂົ້າປຸ້ນເດີພີ່ນ້ອງເດີ ມັນຊົ່ວເດ້ ຕຳ ບໍ່ແມ່ນຊາວ ຄັນເຂົ້າປຸ້ນຊາວນີ້ຊິຊາວກ່ອນ ແຕ່ນ້ຳຕົ້ມປາແດກພີ່ນ້ອງ. ເອົາໄວ້ຫັ້ນລະລູກ. ຄັນຊາວຊິໃສ່ນ້ຳປາແດກ ນີ້ ນ້ຳປາແດກຊິເປັນຖົງແບບນີ້ ເຮົາໄປຊື້ຈາກຮ້ານຄ້າ ຈາກຮ້ານເຂົ້າປຸ້ນມາເນາະພີ່ນ້ອງ ເພິ່ນກໍຊິໃຫ້ນ້ຳປາແດກທີ່ເພິ່ນຕົ້ມແລ້ວ ກັບເຄື່ອງປຸງພີ່ນ້ອງ. ເຄື່ອງປຸງຈະເປັນຈັ່ງຊີ້ ມີຜົງຊູລົດ ຜົງຊູລົດ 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 ໝາກພິກ ແລ້ວກະນ້ຳຕານ ແລ້ວກະນ້ຳປາແດກ. ອັນນີ້ເຮົາຊິມາຊາວ ຊາວແບບນີ້. ສຳລັບນ້ອງເມດນີ້ອາດຊິຊາວນ້ຳປາແດກ ແຕ່ຂອງແມ່ນະຊິເປັນຕຳນັ້ນລະ. ຕຳເສັດແລ້ວ ນີ້ຄືຕຳເຂົ້າປຸ້ນເດີພີ່ນ້ອງເດີ. ກະຊິມີຜັກ ອັນນີ້ຊິເປັນຜັກລວກໃບໝາກຍົມພີ່ນ້ອງ. ອັນນີ້ຊິລວກຜັກ ແມ່ນຜັກຊະອົມ. ອັນນີ້ເປັນຜັກກະຫຼ່ຳປີເນາະພີ່ນ້ອງ ແລ້ວກະສະຫຼັດສົດໆ ແລ້ວກະລວກໝາກບວບພີ່ນ້ອງ. ນີ້ຈ້າ ເປັນຕາແຊບບໍ່? ອັນນີ້ສຳລັບຕຳເຂົ້າປຸ້ນສູດແມ່ນ້ອງເມ ຫຼືວ່າສູດສະໃພ້ອຸບົນເນາະພີ່ນ້ອງ. ເສັດສິ້ນເປັນທີ່ຮຽບຮ້ອຍແລ້ວພີ່ນ້ອງ. ນີ້ຄືຕຳເຂົ້າປຸ້ນສູດແມ່ນ້ອງເມ ຫຼືວ່າສະໃພ້ອຸບົນເນາະພີ່ນ້ອງເນາະ. ຢູ່ໄປເບິ່ງເນາະພີ່ນ້ອງເນາະ ເປັນຕາແຊບບໍ່ພີ່ນ້ອງ? ສຳລັບຄລິບນີ້ກໍຊິຂໍຈົບສ່ຳນີ້ກ່ອນເດີພີ່ນ້ອງເດີ. ຝາກກົດໄລ ກົດແຊ ກົດຕິດຕາມ ຫຼືວ່າກົດກະດິ່ງໃຫ້ສະໃພ້ອຸບົນນີ້ເດີພີ່ນ້ອງເດີ ເພື່ອເປັນກຳລັງໃຈໃຫ້ເຮັດຄລິບດີໆຕໍ່ໄປເນາະພີ່ນ້ອງເນາະ. ຖ້າຜິດພາດປະການໃດກໍຂໍໂທດຂໍອະໄພ. ຖ້າມີຫຍັງແນະນຳກໍຄອມເມັນເຂົ້າມາໃຕ້ຄລິບເດີພີ່ນ້ອງເດີ. ສຳລັບຄລິບນີ້ກໍສະບາຍດີ. ພົບກັນໃໝ່ຄລິບໜ້າເດີພີ່ນ້ອງ.